ນະມັດສະການ ຈະເລີນພອນ ອອກຕົນສັດທາທັງຫຼາຍ. ຂ້ານ້ອຍ ພະອາຈານສົມພອນ ກຳຈະເລີນ ໃນນາມປະທານໂຄງການອົບຮົມກຳມະຖານໃຫ້ແກ່ນັກຮຽນມັດທະຍົມສຶກສາສົງ ຊັ້ນ ມ.4 ມ.7 ຂອງໂຮງຮຽນສົງໄຊຍະບູລີ. ໃນລະຫວ່າງວັນທີ 12 ຫາວັນທີ 20 ເດືອນທັນວາ ປີ 2025 ຢູ່ທີ່ວັດສະຫຼີເວີນຄຳ ບ້ານວັງຊອຍ ເມືອງໄຊຍະບູລີ ແຂວງໄຊຍະບູລີ. ກໍຖືວ່າມາເຖິງປັດຈຸບັນນີ້ ງານອົບຮົມດັ່ງກ່າວຖືວ່າສຳເລັດໄປແລ້ວ, ຖືວ່າໄດ້ຕາມວັດຖຸປະສົງ ແລະ ລະດັບຄາດໝາຍຢູ່ໃນລະດັບໜຶ່ງ. ກໍຖືວ່າງານດັ່ງກ່າວສຳເລັດໄປໂດຍດີ. ກໍຕ້ອງຂອບອົກຂອບໃຈນຳພໍ່ແມ່ຄູບາອາຈານທຸກອົງ, ໃຈການວັດທຸກອົງ, ຄະນະສົງທຸກພາກສ່ວນທີ່ໄດ້ຮ່ວມແຮງຮ່ວມໃຈສາມັກຄີກັນ ຊ່ວຍເຫຼືອ ຮັບຜິດຊອບຕາມໜ້າທີ່ ຕາມເຂດຄວາມສາມາດຂອງຕົນ, ຕາມຂອບເຂດຄວາມຮັບຜິດຊອບຂອງຕົນ, ເຮັດໃຫ້ງານນີ້ສາມາດດຳເນີນໄດ້ ແລະ ປະສົບຜົນ. ບໍ່ວ່າຈະເປັນ ອພສ ແຂວງ, ອພສ ເມືອງ, ໃຈການວັດ, ພະສົງສາມະເນນ, ຄູອາຈານຮຽນສົງ. ຂອບໃຈມາຍັງທາງຝ່າຍບ້ານເມືອງ, ທາງຂັ້ນແຂວງ, ທາງຂັ້ນເມືອງ ທີ່ໄດ້ເປີດໂອກາດ ແລະ ກະໃຫ້ການສະໜັບສະໜູນ ຂົນຂວາຍສັດທາຊ່ວຍ ແລ້ວກະໂມທະນາສາທຸການນຳອອກຕົນສັດທາໃນທຸກບ້ານເທດສະບານຂອງເມືອງໄຊຍະບູລີ, ທ່ານເລຂາພັກບ້ານ, ທ່ານນາຍບ້ານ, ພໍ່ແມ່ປະຊາຊົນທຸກທົ່ວໜ້າ, ຍາດຕິທຳທຸກທ່ານທີ່ໄດ້ເອົາໃຈໃສ່ໃນການຂົນຂວາຍວັດຖຸປັດໄຈນະ ກະຕາມກຳລັງຂອງຕົນ, ຊຶ່ງເຮັດໃຫ້ການດຳເນີນການເປັນໄປດ້ວຍຄວາມສະດວກ ແລ້ວກະການອຸປະຖຳຄ້ຳຊູເຄື່ອງອຸປະໂພກບໍລິໂພກກໍຖືວ່າສົມບູນ, ບໍ່ມີອັນຂາດຕົກບົກຜ່ອງ. ອັນນີ້ກໍຕ້ອງຂໍໂມທະນາຂອບໃຈນຳທຸກທ່ານ. ສຳລັບງານດັ່ງກ່າວສຳເລັດໄປແລ້ວເນາະ, ທາງພາກເລື່ອງການອຸປະຖຳຄ້ຳຊູ ກໍຖືວ່າອາຫານເຊົ້າ, ອາຫານເພນ ຂອງວັນທີ 12 ຈົນຮອດວັນທີ 20 ກໍຖືວ່າມີສັດທາມາຈອງເປັນເຈົ້າພາບຄົບ. ນອກຈາກນັ້ນກໍມີສັດທາຫຼັກທີ່ມາອຸປະຖຳ ບໍ່ວ່າຈະເປັນນ້ຳດື່ມ, ເປັນພາຫະນະຮັບໃຊ້, ເປັນເບ້ຍລ້ຽງແມ່ຄົວຕ່າງໆ. ສຳລັບພາກດ້ານເສດຖະກິດທີ່ເປັນປັດໄຈເນາະ, ອັນເມື່ອກີ້ເວົ້າເລື່ອງພາກວັດຖຸ, ພາກປັດໄຈນີ້ກໍມີຕະຫຼອດວັນທີ 12 ຫາວັນທີ 20 ເຮົາມີເບື້ອງລາຍຮັບເສດຖະກິດຢູ່ຈຳນວນຢູ່ 52,575,000 ກີບ. ໃນນັ້ນເປັນລາຍຮັບທີ່ອອກຮັບບິນທະບາດແຕ່ລະເຊົ້າຕາມວັດຕ່າງໆນີ້ຢູ່ 11 ລ້ານກວ່າກີບ, ແລ້ວກະມີຈາກຊອງຂ່າວບຸນຈຳນວນ 6,788,500 ກີບ. ລວມລາຍຮັບທັງໝົດນີ້ກະລວມທັງສັດທາຖວາຍບໍລິຈາກທົ່ວໄປ ທັງຢູ່ໃນສະຖານທີ່ ແລະກະໂອນມາທາງບັນຊີທະນາຄານ ຢູ່ 52,575,000 ກີບ. ເບື້ອງລາຍຈ່າຍຕະຫຼອດງານ ມາແຕ່ວັນທີ ແຕ່ຫາກະກຽມມາ ມາແຕ່ວັນທີ 18 ທີ 9 ເນາະ ຫາກະກຽມມາຈົນຮອດວັນທີ 20 ພາກລາຍຈ່າຍມີທັງໝົດຈຳນວນຢູ່ 28,737,000 ກີບ. ໃນນັ້ນຈ່າຍອອກຕະຫຼາດເລື່ອງອາຫານ ທີ່ໃຊ້ເງິນໂຄງການກໍຕົກຢູ່ 6 ລ້ານປາຍ 6 ລ້ານກວ່າກີບ. ຈ່າຍເລື່ອງໃຊ້ນ້ຳມັນລົດຮັບໃຊ້ໂຄງການຢູ່ 5 ລ້ານກີບ. ສ່ວນທີ່ເຫຼືອກໍເປັນການຈ່າຍທົ່ວໆໄປ. ຍອດຍັງເຫຼືອຢູ່ 23,838,000 ກີບ. ຍອດເຫຼືອດັ່ງກ່າວນັ້ນ ກະໄດ້ມີການປະຊຸມປຶກສາຫາລືຄົ້ນຄວ້າກັນ ຫຼັງຈາກຈົບໂຄງການ ກະມີມະຕິເອກະພາບກັນລະຫວ່າງ ອພສ ແຂວງ ອພສ ເມືອງ ໃຈການວັດ ແລະ ອົງການປົກຄອງຂັ້ນບ້ານ ກະມີມະຕິເອກະພາບກັນວ່າ ໄດ້ແບ່ງປັດໄຈດັ່ງກ່າວເປັນຢູ່ສາມສ່ວນ ເພື່ອຮັບໃຊ້ວຽກງານພຸດທະສາສະໜາໃນຂົງເຂດເມືອງ. ສ່ວນທີໜຶ່ງລະແມ່ນ 5 ລ້ານກີບ ອັນນີ້ເອົາໄປໄວ້ສຳລັບເປັນທຶນໃນການກຽມງານສົມໂພດພະພຸດທະຮູບ ຢູ່ທີ່ວັດປ່າສູນປະຕິບັດທຳບ້ານສວນວັງຊອຍ ເມືອງໄຊຍະບູລີ ໃນວັນທີ 27-28 ທີ່ຈະມາຮອດຄືທ້າຍອາທິດໜ້ານີ້ ຈຳນວນ 5 ລ້ານກີບ. ແລ້ວສ່ວນທີສອງແມ່ນຖວາຍເປັນທຶນໃນການທະນຸບຳລຸງ ສືບຕໍ່ໃນການປັບປຸງສະຖານທີ່ໃຫ້ເໝາະແກ່ການຈັດອົບຮົມໃນຄັ້ງໜ້າຂອງວັດບ້ານວັງຊອຍ ຄືຖວາຍແກ່ວັດວັງຊອຍຈຳນວນຢູ່ 9,419,000 ກີບ. ສ່ວນທີສາມແມ່ນຖວາຍເປັນເງິນບໍລິຫານແກ່ວຽກງານການສຶກສາສົງແຂວງ ກໍຄືໂຮງຮຽນສົງເມືອງໄຊຍະບູລີ ຈຳນວນ 9,419,000 ກີບ. ເຊິ່ງເງິນຈຳນວນນີ້ເນາະ 9,419,000 ກີບນີ້ ຈະໄດ້ເອົາໄປຊຳລະໜີ້ທີ່ໄດ້ຢືມມາກ່ອນໃນການເທລານເຂົ້າ ເດີ່ນ ລານຊີມັງດ້ານໜ້າໂຮງຮຽນ ໂດຍການນຳພາຂອງພະອາຈານໃຫຍ່ ບົວແກ້ວ ພອນວິໄລ ຫົວໜ້າກຳມາທິການສຶກສາສົງ. ເພິ່ນໄດ້ດຳເນີນການນຳພາ ດຳເນີນເທລານໜ້າໂຮງຮຽນ ເຊິ່ງໝົດຢູ່ 80 ກວ່າລ້ານກີບ. ປັດຈຸບັນໄດ້ຊຳລະຈ່າຍຄ່າວັດຖຸ ຄ່າແຮງງານໄປໝົດແລ້ວ ຍັງເປັນໜີ້ຢູ່ 11 ລ້ານກີບ ແຕ່ວ່າ 11,900,000 ກວ່າກີບຊັ້ນເນາະ. ສະນັ້ນເງິນຈຳນວນ 9 ລ້ານນີ້ກໍຊິໄດ້ໄປມອບໃຫ້ອາຈານເພິ່ນໄປຊຳລະໜີ້ທີ່ຄົງຄ້າງ 11,900,000 ກວ່າຫັ້ນ. ສະແດງວ່າເຮົາຍັງຊິໄດ້ສືບຕໍ່ຊ່ວຍກັນໃນການຊຳລະໃນຊ່ວງນີ້ ອີກຈຳນວນຢູ່ປະມານ 3 ລ້ານກີບເນາະ. ອັນນີ້ຄືເປັນພາກເສດຖະກິດຂອງໂຄງການນະ ຫຼັງຈາກຈົບໂຄງການ. ແລ້ວຫຼັງຈາກຈົບໂຄງການນີ້ແລ້ວເນາະ ກໍຊິໄດ້ສືບຕໍ່ໃນອາທິດໜ້ານີ້ ແມ່ນວັນທີ 26 27 28 ນີ້ເປັນງານອົບຮົມ ໂທດຫຼາຍ ງານສົມໂພດພະພຸດທະຮູບ ຢູ່ທີ່ສູນປະຕິບັດທຳ ໂດຍການນຳພາຂອງຄະນະປະທານແຂວງ ພະອາຈານໃຫຍ່ ປະທານ ອພສ ແຂວງ ພະອາຈານໃຫຍ່ ບຸນທຽນ ພຸດທະວະໂລ ປະທານ ອພສ ແຂວງ ພ້ອມດ້ວຍຄະນະປະທານແຂວງ ປະທານເມືອງ ຊິໄດ້ສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດ ໂດຍມີສັດທາຫຼັກ ສັດທາເຄົ້າແມ່ນແມ່ອອກ ຄຳພັນ ແສງແກ້ວ ພ້ອມດ້ວຍຄອບຄົວ ຣີສອດສາມເອື້ອຍນ້ອງ ເມືອງໄຊຍະບູລີ ເພິ່ນຈະໄດ້ເປັນສັດທາຫຼັກ. ແລ້ວກະ ນັບຈາກນີ້ໄປເນາະ ກໍຂໍເຊີນຈະເລີນພອນອອກຕົນສັດທາໄດ້ຮ່ວມບຸນກັນ. ເຊິ່ງຫຼັງຈາກຈົບງານສົມໂພດແລ້ວ ຖ້າວ່າມີປັດໄຈສ່ວນໃດທີ່ຍັງເຫຼືອເນາະ ເຮົາກໍຈະໄດ້ສຸມໃສ່ໃນການຝັງຫຼັກຮົ້ວສູນປະຕິບັດທຳໃຫ້ສຳເລັດ. ເຊິ່ງຫຼັກຮົ້ວດັ່ງກ່າວນີ້ກໍຈະຕົກມູນຄ່າຈຳນວນຫຼາຍພໍສົມຄວນ. ຊັ້ນກໍຂໍແຈ້ງຂ່າວບຸນເບື້ອງຕົ້ນສ່ຳນີ້ເນາະ. ກ່ອນຈະສຸດທ້າຍນີ້ກໍຂໍຂອບອົກຂອບໃຈແດ່ພໍ່ແມ່ຄູບາອາຈານ ແລ້ວກໍອອກຕົນສັດທາທຸກພາກສ່ວນ ແລ້ວກໍຂໍຝາກເນາະ ໃຫ້ໄດ້ຊ່ວຍໆກັນແບບນີ້ໄປຕະຫຼອດ. ງານອົບຮົມສາມະເນນດັ່ງກ່າວນີ້ ບໍ່ແມ່ນຈະຈັດສະເພາະແຕ່ປີນີ້ ຫຼືວ່າຄັ້ງນີ້ເປັນຄັ້ງສຸດທ້າຍ. ເຊິ່ງງານນີ້ເຮົາຈະຈັດໄປທຸກປີ ເປັນປະຈຳທຸກປີໃນຊ່ວງເດືອນທັນວາຫາເດືອນມັງກອນ ເປັນປະຈຳທຸກປີບໍ່ໄດ້ຂາດເນາະ ເພາະເປັນກິດຈະກຳທີ່ຄວນປະພຶດປະຕິບັດ. ນອກຈາກນັ້ນ ຄາດວ່າປີຕໍ່ໆໄປເຮົາຊິຂະຫຍາຍຈາກການອົບຮົມ ນັກຮຽນ ມ.4 ມ.7 ອາດຈະຂະຫຍາຍເປັນອົບຮົມນັກຮຽນທັງໝົດຂອງໂຮງຮຽນສົງ. ແລ້ວກະຖ້າກຳລັງພຽງພໍ, ກຳລັງຄົນ, ກຳລັງຊັບພຽງພໍ ກໍຈະຂະຫຍາຍໄປຈັດໃຫ້ມີການເຂົ້າຄ້າຍອົບຮົມຂອງເຍົາວະຊົນ ທີ່ເປັນນັກເຍົາວະຊົນທັງຊາຍທັງຍິງ ຂອງໂຮງຮຽນພາຍໃນເທດສະບານເມືອງໄຊຍະບູລີ. ກະອ້າຍຄິດວ່າກິດຈະກຳນີ້ເປັນຄຸນເປັນປະໂຫຍດຕໍ່ເຍົາວະຊົນ, ຕໍ່ບ້ານເມືອງ, ພະສາສະໜາ ກໍກຽມໆໄດ້ມາຊ່ວຍກັນ. ອັນ ເຮົາຈະໄດ້ຈັດກິດຈະກຳແບບນີ້ໄປເລື້ອຍໆ. ຊັ້ນກໍຂໍຝາກໄດ້ຊ່ວຍກັນອີກ. ທ້າຍທີ່ສຸດນີ້ກໍຂໍໃຫ້ໄຊພອນແດ່ທັງແມ່ຄູບາອາຈານ ແລ້ວກໍອອກຕົນສັດທາທຸກພາກສ່ວນ ທີ່ໄດ້ຮ່ວມກັນໃນການທຳໜ້າທີ່ສ້າງຄຸນງາມຄວາມດີ ແລ້ວກໍໃນການຄ້ຳຊູພະສາສະໜາໃນຄັ້ງນີ້ ກໍຂໍໃຫ້ມີຄວາມຈະເລີນງອກງາມ ຈະເລີນຮຸ່ງເຮືອງໃນສິນທຳຄຳສອນ ແລ້ວກໍປະກອບດ້ວຍພອນແກ້ວອັນປະເສີດສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ທຸກອົງທຸກທ່ານເທີ້ນ. ຂໍນະມັດສະການ ຈະເລີນພອນ.